ສີ່ສັນຍານເຕືອນບົ່ງບອກວ່າເຈົ້າມີບັນຫາເລື່ອງກະເພາະອັກເສບ. ໜຶ່ງ ອາການກິນກະເຈັບ ບໍ່ກິນກະເຈັບ. ສອງ ອາການອືດທ້ອງ ຍຶ່ງທ້ອງເນາະ ເວລາກິນອາຫານລົງໄປ ກິນໜ້ອຍແຕ່ອີ່ມໄວ. ສາມ ຈະມີອາການຖ່າຍເປັນເລືອດ ຫຼື ຖ່າຍແຂງ ຖ່າຍປ່ຽນສີເນາະ ເປັນສີດຳແບບຜິດປົກກະຕິ. ສີ່ ອາການຖອກທ້ອງ ຫຼື ມີອາການແບບກິນອາຫານລົງໄປແລ້ວຖ່າຍເລີຍເນາະ ຖ່າຍຈວກ ຖ່າຍເປັນນ້ຳເນາະ. ສະນັ້ນ ອາການເຫຼົ່ານີ້ຈະເປັນສັນຍານເຕືອນວ່າເຈົ້າມີບັນຫາເລື່ອງກະເພາະອັກເສບ. ຖ້າຜູ້ໃດທີ່ພົບອາການແບບນີ້ແລ້ວ ໃຫ້ຮີບໄປເຊັກສຸຂະພາບຂອງຕົວເອງໂດຍດ່ວນເນາະ ຖ້າວ່າບໍ່ຢາກເປັນມະເຮັງກະເພາະ ບໍ່ຢາກເປັນມະເຮັງລຳໄສ້ ຫຼື ເປັນລິດສີດວງທະວານເນາະ. ສຳລັບໃນຄລິບນີ້ ເຊື່ອວ່າຈະເປັນປະໂຫຍດໃຫ້ກັບພໍ່ແມ່ພີ່ນ້ອງ ຫຼືວ່າເພື່ອນໆທີ່ກຳລັງພົບກັບບັນຫານີ້ຢູ່ ແລະກະເປັນແຮງບັນດານໃຈໃຫ້ກັບທຸກຄົນໃນການໃຊ້ຊີວິດເນາະ.